ມາຍ້າຍເຮືອນເນາະ ຢູ່ທົ່ງມັ່ງເນາະ ຈຸດຄວາມສ່ຽງ ຢູ່ນີ້ກໍຍຸບແລ້ວນີ້. ນີ້ ຍຸບແລ້ວ. ປະຊາຊົນບ້ານທົ່ງມັ່ງຖິ້ມທີ່ຢູ່ອາໄສ ຕື່ນຕົກໃຈຢ້ານກົວເຫດດິນຍຸບ ແລະ ເກັບເຄື່ອງຂອງຍ້າຍໄປຢູ່ບ່ອນອື່ນ ເພື່ອຄວາມປອດໄພຕໍ່ຊີວິດ. ເຫດການດິນຍຸບຢູ່ບ້ານທົ່ງມັ່ງ ເມືອງໄຊທານີ ນະຄອນຫຼວງວຽງຈັນ ແມ່ນເຫດການທາງທໍລະນີສາດທີ່ສ້າງຄວາມຕື່ນຕົກໃຈໃຫ້ແກ່ປະຊາຊົນ ນັບແຕ່ທ້າຍເດືອນມິຖຸນາ 2024 ທີ່ຜ່ານມາ, ຊຶ່ງມາຮອດວັນທີ 2 ມັງກອນ 2025 ທີ່ຜ່ານມາ ເຫດດິນຍຸບຕື່ມ ມີຜູ້ສູນຫາຍສີ່ຄົນ. ມາຮອດວັນທີ 13 ທັນວາ 2026 ປະຊາຊົນຍັງພົບເຫັນເຫດດິນຍຸບໃນທີ່ຢູ່ອາໄສ, ເຊິ່ງໄດ້ສ້າງຄວາມຢ້ານກົວ, ຕື່ນຕົກໃຈ ແລະ ກະກຽມເກັບເຄື່ອງຂອງໜີໄປຢູ່ບ່ອນປອດໄພ. ລາຍລະອຽດຂອງເຫດການ. ວັນເວລາເກີດເຫດ. ເຫດການໄດ້ຮັບການລາຍງານ ແລະ ເປັນຂ່າວໂດ່ງດັງໃນຊ່ວງວັນທີ 28 30 ມິຖຸນາ 2024. ສະຖານທີ່: ບໍລິເວນທົ່ງນາ, ສວນ ຫຼື ດິນເຮືອນຂອງປະຊາຊົນ ຢູ່ເຂດບ້ານທົ່ງມັ່ງ ເມືອງໄຊທານີ ນະຄອນຫຼວງວຽງຈັນ. ລັກສະນະການຍຸບ ເປັນຂຸມຍຸບຂະໜາດໃຫຍ່ ຊິງໂຮນ ທີ່ມີລັກສະນະເປັນວົງມົນ, ເບື້ອງຕົ້ນມີຄວາມກວ້າງປະມານ 10 ຫາ 15 ແມັດ ແລະ ມີຄວາມເລິກປະມານ 15 ຫາ 20 ແມັດ, ຂະໜາດອາດມີການປ່ຽນແປງຕາມການເຊາະເຈື່ອນຂອງໜ້າດິນ. ສາເຫດທາງວິຊາການ. ອີງຕາມການລົງກວດກາຂອງຊ່ຽວຊານຈາກກົມທໍລະນີສາດ ແລະ ແຮ່ທາດ ກະຊວງພະລັງງານ ແລະ ບໍ່ແຮ່, ສາເຫດເບື້ອງຕົ້ນຄາດວ່າມາຈາກໂຄງສ້າງໃຕ້ດິນ. ເຂດດັ່ງກ່າວອາດມີຊັ້ນຫີນປູນ ຫຼື ຫີນເກືອຢູ່ໃຕ້ດິນ, ເຊິ່ງມີຄຸນສົມບັດລະລາຍນ້ຳໄດ້ງ່າຍ. ເມື່ອນ້ຳໃຕ້ດິນໄຫຼຜ່ານເປັນເວລານານ, ຈຶ່ງເຮັດໃຫ້ເກີດເປັນໂພງ ຫຼື ຖ້ຳໃຕ້ດິນນັ້ນ. ການປ່ຽນແປງຂອງລະດັບນ້ຳ. ໃນຊ່ວງລະດູຝົນ, ປະລິມານນ້ຳໃຕ້ດິນເພີ່ມຂຶ້ນ ຫຼື ມີການໄຫຼວຽນແຮງ, ເຮັດໃຫ້ຊັ້ນດິນດ້ານເທິງທີ່ບໍ່ແຂງແຮງ ຮັບນ້ຳໜັກບໍ່ໄຫວ ແລະ ຍຸບຕົວລົງສູ່ໂພງໃຕ້ດິນນັ້ນ. ປັດໄຈທຳມະຊາດ ເປັນປາກົດການທາງທໍລະນີສາດທີ່ສາມາດເກີດຂຶ້ນໄດ້ໃນເຂດທີ່ມີລັກສະນະພູມສັນຖານແບບຄາສ ທອບໂປກຣາຟີ. ການແກ້ໄຂ ແລະ ມາດຕະການປ້ອງກັນ. ການປິດກັ້ນເຂດອັນຕະລາຍ. ອຳນາດການປົກຄອງບ້ານ ແລະ ເມືອງ ໄດ້ຮີບຮ້ອນນຳໃຊ້ເຊືອກກັ້ນ ແລະ ຕິດປ້າຍເຕືອນ ເພື່ອຫ້າມບໍ່ໃຫ້ປະຊາຊົນ ຫຼື ຜູ້ທີ່ຢາກຮູ້ຢາກເຫັນ ເຂົ້າໃກ້ບໍລິເວນປາກຂຸມ, ເພາະອາດເກີດການຍຸບຕົວເພີ່ມ. ການຕິດຕາມ. ເຈົ້າໜ້າທີ່ເຕັກນິກໄດ້ຕິດຕາມການຂະຫຍາຍຕົວຂອງຂຸມຢ່າງໃກ້ຊິດ ເພື່ອປະເມີນວ່າຈະມີຜົນກະທົບຕໍ່ເຮືອນຊານ ຫຼື ເສັ້ນທາງຄົມມະນາຄົມໃນບໍລິເວນໃກ້ຄຽງຫຼືບໍ່. ຂໍ້ແນະນຳສຳລັບປະຊາຊົນ: ຫ້າມລົງໄປໃນຂຸມ ຫຼື ປ່ອຍສັດລ້ຽງເຂົ້າໃກ້ເຂດດັ່ງກ່າວ. ຫາກພົບເຫັນຮອຍແຕກແຫງ ຫຼື ສັນຍານການຍຸບຕົວຂອງດິນໃນຈຸດອື່ນໆ, ໃຫ້ຮີບລາຍງານອຳນາດການປົກຄອງທັນທີ. ທີ່ມາ: ຂໍ້ມູນຈາກຫຼາກຫຼາຍແຫຼ່ງຂ່າວຂອງສູນກາງ ແລະ ນະຄອນຫຼວງວຽງຈັນ. ມາຍ້າຍເຮືອນເນາະ ຢູ່ທົ່ງມັ່ງເນາະ ຈຸດຄວາມສ່ຽງ ຢູ່ນີ້ກໍຍຸບແລ້ວນີ້. ນີ້ ຍຸບແລ້ວ ຍຸບຫຼາຍບ່ອນແລ້ວເນາະ ກັບໂຕນີ້ ເຂດນີ້ ນີ້ ຍຸບລົງແລ້ວນີ້. ລັກຂຶ້ນມາ. ໂຕນີ້ກໍຍຸບໄດ້ນີ້. ຍ້າຍເຮືອນ ຍ້າຍເຮືອນ. ເຮືອນກຳລັງຊິແລ້ວ.